ທັກທາຍສະບາຍດີຈາກເມກາເດີ້ທຸກຄົນ. ມື້ນີ້ຊິມາເຮັດຂະໜົມໂອໂລ ຫຼືວ່າຂະໜົມຕາຂວາຍ ຫຼືວ່າຂະໜົມໄນງ່າກິນ ແລ້ວກໍຊິມາຊວນທຸກຄົນເຮັດກິນນຳກັນ. ມາ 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 ມາເຮັດ ລົງມືເຮັດນຳກັນທຸກຄົນ. ວິທີເຮັດກໍງ່າຍໆທຸກຄົນ. ສ່ວນປະສົມໃນການເຮັດກໍມີຢູ່ສອງສ່ວນ, ສ່ວນປະສົມແປ້ງ ແລະ ສ່ວນປະສົມຂອງໄສ້. ແມ່ຈູລີຈະໃສ່ສູດໄວ້ໃຫ້ທຸກຄົນໃນຄລິບ ແລະ ວິທີເຮັດໃນຄລິບນີ້ເລີຍ. ກ່ອນອື່ນເຮົາມາເຮັດໄສ້ຂະໜົມກ່ອນເນາະທຸກຄົນ. ເອົາຖົ່ວເຫຼືອງໄປແຊ່ໃຫ້ມັນນິ້ມຂ້າມຄືນ ແລ້ວເອົາມາໜຶ້ງໃຫ້ມັນສຸກດີ ແລ້ວເຮົາຈຶ່ງເອົາມາຕຳ. ປະລິມານອັນຖົ່ວເຫຼືອງນີ້ສ່ຳຖ້ວຍຕວງຢູ່ໃນຮູບນີ້ເລີຍທຸກຄົນ. ຫຼັງຈາກນັ້ນໃສ່ນ້ຳຕານ ແລ້ວກໍເກືອລົງໄປຕຳໃຫ້ມຸ່ນລະອຽດດີ ປະມານນີ້ເດີ້ທຸກຄົນ. ຫຼັງຈາກຕຳ ຫຼືວ່າປັ່ນອັນເປັນທີ່ຮຽບຮ້ອຍແລ້ວ ແມ່ຈູລີນ້ອຍກໍຊິເອົາມາອັນ ກໍ່ເປັນກ້ອນນີ້ນະ ລິ້ງເປັນກ້ອນນີ້ ປັ້ນເປັນກ້ອນນີ້ ໃຫ້ມັນໄດ້ກ້ອນຕາມເຮົາມັກຫັ້ນນະ. ຢາກໄດ້ກ້ອນນ້ອຍກ້ອນໃຫຍ່ກໍເຮັດເອົາທຸກຄົນ. ປະລິມານໄສ້ຂະໜົມທີ່ແມ່ຈູລີນ້ອຍເຮັດມື້ນີ້ນີ້ ທັງໝົດແມ່ຈູລີນ້ອຍໄດ້ຢູ່ 24 ກ້ອນ. ສ່ວນໃຜຢາກໄດ້ຫຼາຍ ຫຼື ໄດ້ໜ້ອຍລົງ ກ້ອນນ້ອຍກ້ອນໃຫຍ່ກໍປັບເອົາທຸກຄົນ. ເຮົາເຮັດສ່ວນໄສ້ຂະໜົມແລ້ວແລ້ວເນາະທຸກຄົນເນາະ ເຮົາກໍມາລົງມືເຮັດອັນສ່ວນແປ້ງຂະໜົມເລີຍ. ແປ້ງຂະໜົມປະກອບມີແປ້ງເຂົ້າໜຽວ, ແປ້ງເຂົ້າເຈົ້າ, ນ້ຳຕານຜົງຟູທຸກຄົນ. ໃສ່ທຸກຢ່າງລວມກັນໃນອ່າງປະສົມ ແລ້ວຄົນທຸກຢ່າງໃຫ້ເຂົ້າກັນເປັນທີ່ຮຽບຮ້ອຍເດີ້ທຸກຄົນເດີ້. ຕອນນີ້ຄ່ອຍໆເດີ້ ຝຸ່ນແປ້ງຊິອັນຟົ້ງເຂົ້າດັງ. ຫຼັງຈາກນັ້ນເຮົາມາຄ່ອຍໆເຕີມນ້ຳກະທິລົງໄປ. ແມ່ຈູລີນ້ອຍຈະຄ່ອຍໆປະສົມ ຄ່ອຍໆເຕີມລົງໄປ. ຈອກທຳອິດນີ້ ຄັບທຳອິດນີ້ມີຢູ່ 250 ml ແມ່ຈູລີນ້ອຍຈະຄ່ອຍໆທະຍອຍໃສ່. ຍັງບໍ່ພໍເດີ້ທຸກຄົນເດີ້ ເພາະວ່າຈອກນ້ອຍເກີນໄປ. ທັງເບິດແມ່ຈູລີນ້ອຍຈະໃສ່ນ້ຳກະທິຢູ່ 350 ml. ສັງເກດເບິ່ງເດີ້ ແມ່ຈູລີຈະຄ່ອຍໆທະຍອຍໃສ່. ໃສ່ຈອກທຳອິດລົງໄປນີ້ ແປ້ງຍັງປັບຜົງ ແລ້ວຍັງບໍ່ທັນໄດ້ປຽກເທື່ອ ເຮົາກໍຄ່ອຍໆເຕີມນ້ຳກະທິ ນ້ຳກະທິເທື່ອທີສອງລົງໄປ 100 ml ທຸກຄົນ. ຖ້າຜູ້ໃດມັກມັນກະທິຫຼາຍບໍ ຫຼືວ່າຈັ່ງໃດ ຫຼືຜູ້ໃດມີຜົງກະທິຫັ້ນນະ ກໍສາມາດໃສ່ໄດ້ເດີ້ທຸກຄົນເດີ້. ເຮົາກໍບໍ່ໃສ່ນ້ຳກະທິ ເຮົາກໍໃສ່ເປັນນ້ຳເອົາ ຖ້າຜູ້ໃດມີຜົງ. ແຕ່ວ່າແມ່ຈູລີບໍ່ມີຜົງ ແມ່ຈູລີມີແຕ່ກະທິເປັນນ້ຳ ກໍເລີຍໃສ່ແບບນີ້. ຫຼັງຈາກນັ້ນໃຫ້ເຕີມນ້ຳດື່ມສະອາດໃນປະລິມານທີ່ແມ່ຈູລີໃຫ້ໄປ ແລ້ວຄ່ອຍໆເຕີມເດີ້ທຸກຄົນເດີ້. ອັນປັບເອົາເດີ້ ແປ້ງແຕ່ລະອັນຍີ່ຫໍ້ມັນກໍຊິບໍ່ຄືກັນຫັ້ນນະ ກໍຄ່ອຍປັບໄປ ຄັ້ນໃຫ້ມັນໄດ້ທີ່ຈົນນຽນດີ. ມັນຊິອອກມາໜ້າຕາປະມານນີ້ເດີ້ທຸກຄົນ ສັງເກດເບິ່ງເດີ້. ເນື້ອແປ້ງໄດ້ທີ່ແລ້ວ ມັນກໍຈະນຽນໆປະມານນີ້. ທຸກຄົນສາມາດອັນກະໄດ້ຫັ້ນນະ ວ່າບໍ່ໃຫ້ແຫຼວເກີນໄປຫັ້ນນະທຸກຄົນ ເພື່ອເຮົາເລາະເຮົາລິ້ງໄດ້. ຫຼັງຈາກໄດ້ທີ່ແລ້ວ ເຮົາກໍມາກໍ່ ມາເລາະ ມາລິ້ງມັນໃຫ້ເປັນກ້ອນ. ປະລິມານເຮົາກໍກະເດີ້ທຸກຄົນ ກະເອົາວ່າເຮົາຢາກໄດ້ນ້ອຍໄດ້ໃຫຍ່ສ່ຳໃດຫັ້ນນະ. ຄືແມ່ຈູລີຈະເຮັດປະມານນີ້ເລີຍ. ເຫັນບໍ່ ງ່າຍບໍ່ທຸກຄົນ? ປະສົມແປ້ງ ປະສົມໄສ້ ເຮັດແລ້ວ ແລ້ວກໍກໍ່ເປັນອັນເປັນອັນ ທັງໝົດຊິໄດ້ຢູ່ 24 ກ້ອນເດີ້ທຸກຄົນ. ກໍມີໄນງ່າເຮົາກຽມພ້ອມ ເພື່ອເຮົາຊິມາປະກອບຮ່າງມັນໄດ້ບາດນີ້. ຂັ້ນຕອນການປະກອບຂະໜົມກໍບໍ່ມີຫຍັງທຸກຄົນ ເອົາແປ້ງທີ່ເຮົາຄັ້ນແລ້ວເປັນກ້ອນຫັ້ນມາແຜ່ມາແບອອກ ແລ້ວເອົາໄສ້ມັນໃສ່ ອັນ ແລ້ວຈຶ່ງມາກິ້ງກໍ່ເລາະໃຫ້ມັນເຂົ້າກັນ. ສ່ວນແປ້ງທີ່ເກີນເຮົາກໍຫຍິບອອກ ຫຍິບອອກທຸກຄົນ. ຫຼັງຈາກໄດ້ທີ່ແລ້ວເອົາມາກິ້ງໃສ່ງາທຸກຄົນ ແລ້ວມາເລາະ ກິ້ງໃສ່ງາແລ້ວກໍໃຫ້ມາເລາະອີກເດີ້ ເພື່ອບໍ່ໃຫ້ງາຫັ້ນນະ ເວລາໄປທອດຫັ້ນນະ ມັນຫຼຸດອອກຫັ້ນນະທຸກຄົນ. ແບບນີ້ງາຈະບໍ່ຫຼຸດ. ຂັ້ນຕອນສຸດທ້າຍກໍຈະເປັນການທອດແລ້ວທຸກຄົນ. ນ້ຳມັນຮ້ອນໆ ແລ້ວກໍເອົາອັນນັ້ນ ຂະໜົມເຮົາລົງໄປ. ໄຟນີ້ໄຟກາງຫາອ່ອນເດີ້ທຸກຄົນເດີ້ ບໍ່ໄດ້ແມ່ນຊິໄຟແຮງໃດ ງາຊິໄໝ້ກ່ອນ. ຄົນຢູ່ຕະຫຼອດເວລາເດີ້ທຸກຄົນ. ສີສັນໃຫ້ມັນອັນງາມໜ້າກິນ ແລ້ວກໍຕັກຂຶ້ນໄດ້ເລີຍ. ສ່ວນໃນຄລິບນີ້ແມ່ຈູລີກໍຊິປາດົນແດ່ ກໍຊິມີບ່ອນໄໝ້ບ່ອນຫຍັງແດ່ ໝາຍເຖິງສີເຂັ້ມສີຈາງແດ່ ມັນບໍ່ສະໝ່ຳສະເໝີ. ແຕ່ຫວັງວ່າທຸກຄົນຈະປະສົບຜົນສຳເລັດໃນການເຮັດຂະໜົມອັນໂອໂລນີ້ເນາະທຸກຄົນ. ສູດນີ້ຮັບຮອງກິນແຊບທຸກຄົນ. ເຮັດເບິ່ງເດີ້.